ເອົາແພມາປູ ເອົາແພມາປູ ໂອ້ຍ ເນາະ ເນາະ ເອົາ ຂໍຍິນກັນໄປເລື້ອຍໆເນາະ ພີ່ນ້ອງປ້ອງປາຍ ບ້ານໃກ້ຊິດເປັນແຂກເຮົານີ້ ເສບສາບບັນຍາກາດເນາະ ເປີດຫົວກະແພງນຳກັນເປັນຂະໜາດ ມີແນວໃດຊິວ່າຊິເຊີນກັນຂຶ້ນກັບພີ່ກັບນ້ອງ ໄດ້ເບິ່ງໄດ້ຊົມກັນທຸກເວລາເນາະ. ເອົາເລີຍອ້າຍ. ເອົາ ເປັນກຽດຮຽນເຊີນເດີ ເພິ່ນຍັງຮັບແຂກທາງເທິງພຸ້ນ ເພິ່ນຊິລົງມາແລ້ວເມື່ອກີ້ນີ້ ລິບເຂົ້າໄປຄືນ. ໄວໆ ເນາະ ໄວ ກິນເຂົ້າ. ກິນຫຼາຍຊີ້ນ ກິນຫຼາຍບໍ່ໄດ້ ໄຂມັນຂຶ້ນໄປສົ່ງຢູ່ລະ ເກືອບຕາຍຂ້ອຍກໍໄດ້ ໂອ້ ໜັກແຮງເລີຍ. ເພິ່ນຈະຮັບແຂກ ທັງເທິງລະຫາຜູ້ທາງໜ້າໄປຈົດຮັບແຂກໃຫ້ແດ່ເນາະ ເປັນກຽດໃຫ້ທັງແມ່ອັນຟ້າຂ້ອຍ ລົງມາມ່ວນມາຊື່ນ ພາທັງພີ່ທັງນ້ອງນີ້ເນາະ. ລູກເຂີຍຢ່າຟ້າວເມົາເດີລູກເຂີຍເອີຍ. ບຸນທະວີ ເບິ່ງລູກເຂີຍແດ່ ບຸນທະວີເມືອແລ້ວບໍ່? ພໍ່ເຖົ້າກໍຕາລອຍເລີຍ ພໍ່ເຖົ້າກໍໄດ້ ຫັ້ນມາອີກແລ້ວ. ເຈົ້າ ແມ່ນ ເພິ່ນຍັງຮັບແຂກຢູ່ເທິງ ເຈົ້າ ເຈົ້າ ເອົາ ເປັນກຽດຮຽນເຊີນອີກເທື່ອໜຶ່ງເນາະ ທັງເອື້ອຍໃຫຍ່ຮັນຟ້າ ອິນຕະສອນ ເນາະ ພັນລະຍາຂອງທ່ານບຸນເພັງ ອິນຕະສອນ ເປັນກຽດ. ພໍ່ເຖົ້າຫັ້ນເນາະ ຕາລອຍ ຈັ່ງໃດກໍຊິຈ້າງຈະໄປຊ້ຳເຊົ້າ ຊ້ຳມັນຍາກ. ຄ່ຳນ້ຳແກງເຂົ້າປຸ້ນ ມັນເຫຼືອແຕ່ບໍ່ຄືນນີ້ເດ້. ເອີ້ນໄອ້ຫ່ານແດ່ຢູ່ເທິງຫັ້ນ. ເຂີຍເອີຍ ໂອ້ ຫຍິບເຂີຍບໍ່ບາດນີ້ ຢ່າເດີບາດນີ້ ໂອ້ ສົກໄວລຸ້ນເດີ ຊິບອກໃຫ້ ລຸ້ນເດ້ ລຸ້ນພໍ່ນະ ພໍ່ຊິກະສຽນ. ບຸນໂລກເອີ້ນປ້າແດ່. ໂອ້ຍ ເຂີຍກໍດີໜ້າຕາຍເລີຍ ເຂີຍ ໃຄອີ່ດອກ ຄົນກໍໄດ້ເຂີຍກໍໄດ້ ຄັນຜູ້ອື່ນຢ້ານເຂົາຍິງກະທຸນມາ ຖືກມືຄີບອດ ຂ້ອຍຫຼົບ.